ນີ້ ສະບາຍດີທຸກຄົນ ມື້ນີ້ມາລ້າງຈານເນາະ ຕຽມໄປບຸນມື້ອື່ນຢູ່ໂຮງຮຽນ ໂຮງຮຽນ ມຊ ຄອນສະຫວັນ ເອີຍ ໂຮງຮຽນ ມຊ ສະຫວັນເນາະ. ຕອນນີ້ແມ່ນລ້າງໄດ້ຫຼາຍເຕີບແລ້ວເນາະ ລ້າງແລ້ວເຄິ່ງໜຶ່ງ. ແມ່ນ ອັນນີ້ສ່ວນໜຶ່ງເນາະ ເຮົາລ້າງມື້ກ່ອນຈັດໄວ້ແລ້ວຢູ່ເຮືອນ 200 ເທົ່າໃດ ດຽວນີ້ຈານເຮົາໄດ້ຢູ່ປະມານ 400 ປາຍພີ່ນ້ອງ. ສະບາຍດີພີ່ນ້ອງ ລ້າງຖ້ວຍ ພາກັນລ້າງຖ້ວຍ ລ້າງຈານພີ່ນ້ອງ. ເຮົາຊິໄປຕຽມງານເນາະ ຕຽມໄປງານ ຊິຕຽມໄປງານຢູ່ໂຮງຮຽນພີ່ນ້ອງ. ນີ້ ຖ້ວຍ ອັນນີ້ເປັນຖ້ວຍຈານສະບາເນາະ ມີໝໍ້ນ້ຳເຂົ້າປຸ້ນ ມື້ນີ້ເຮົາຕຽມໄປໝໍ້ນ້ຳເຂົ້າປຸ້ນ 30 ໜ່ວຍ ມີຈານນີ້ ແຕ່ຄວາມຈິງຈານເຮົາເນາະ ແມ່ນເຮົາໄດ້ຢູ່ປະມານ 300 ປາຍ ແຕ່ສະບາຊິເອົາໄປເຜື່ອເນາະ ເພາະວ່າງານບຸນນີ້ຫັ້ນນະ ເປັນງານບຸນທີ່ແບບວ່າ ເປັນງານບຸນຜ້າປ່າຢູ່ໂຮງຮຽນສະບາເປັນຄັ້ງທີສອງພີ່ນ້ອງ. ຊຸດກ່ອນສະບາກໍໄດ້ເອົາໄປຊ່ອຍເນາະ ຕອນນັ້ນຫັ້ນແມ່ນມີຢູ່ສອງງານ ແຕ່ສະບາບໍ່ໄດ້ຖ່າຍຄລິບນະ ຄືສອງງານກໍຄື ງານໜຶ່ງແມ່ນຈັດຢູ່ວັດ ຢູ່ວັດເນາະ ແລະງານຕົວທີສອງແມ່ນຢູ່ໂຮງຮຽນ ພີ່ນ້ອງເພິ່ນຈັດຫັ້ນນະ ແຕ່ສະບາກໍເລີຍຈັດຖ້ວຍຈັດຈານນີ້ໄປໃຫ້ເພິ່ນເນາະ ສອງງານເລີຍ. ຕອນນັ້ນແມ່ນສະບາບໍ່ໄດ້ຄິດເງິນເນາະ ບໍ່ໄດ້ໄລ່ເງິນຄຳອີ່ຫຍັງ ແມ່ນໂມທະນານຳເພິ່ນເນາະ ເຮັດບຸນຊຸດກ່ອນຫັ້ນແມ່ນໂມທະນານຳເພິ່ນ ຕົກຢູ່ປະມານຈັກລ້ານວະ ບໍ່ຈື່ເນາະ ຕອນນັ້ນນະ ຫຼາຍລ້ານພີ່ນ້ອງ ເພາະວ່າງານຖ້ວຍບ່ວງນີ້ແມ່ນເຮົາໄປປະມານງານລະ 500 ພີ່ນ້ອງ ງານລະ 500 ເນາະ 500 ຊິ້ນ ແລະໂຕນີ້ຫັ້ນແມ່ນສະບາ ມັນກວ່າລະ 500 ນະ ແມ້ແຕ່ຈານຊື່ໆຍັງ 300 ກວ່າເລີຍເນາະ. ບັດນີ້ຖ້ວຍອີກ ງານໜຶ່ງນະຫາ ງານໜຶ່ງເທົ່າໃດ ປະມານ 500 ກວ່າເນາະ ງານໜຶ່ງຫັ້ນນະ. ສະບາບໍ່ໄດ້ຈົດໄວ້ ມີຢູ່ ແຕ່ວ່າປຶ້ມຫົວນັ້ນບໍ່ຮູ້ຢູ່ໃສລະ ຈົດລາຍການໄປເນາະ ເຮົາຈະເຊັກກ່ອນເອົາເຄື່ອງໄປ ແລ້ວກະຫຼັງເອົາເຄື່ອງມາເປັນຈັ່ງໃດ ແລະງານນີ້ແມ່ນສະບາກະໄດ້ ງານນີ້ຫັ້ນນະ ແມ່ນສະບາໄດ້ເອົາ ບໍ່ໄດ້ເອົາເບິດເນາະ ເອົາຄ່າແຮງງານ ຄ່າອີ່ຫຍັງເຂົາເອີ້ນວ່າ ຄ່ານ້ຳມັນລົດພີ່ນ້ອງ ເອົາຄ່ານ້ຳມັນລົດເນາະ. ສະບາຈັກຖ້ວຍຈັກຊາມ ຕອນນີ້ແມ່ນພາກັນລ້າງນີ້ ທຳໄດ້ນີ້ເນາະ ລ້າງໃຫ້ເລີຍພີ່ນ້ອງ ແຕ່ປົກກະຕິແມ່ນເຮົາເອົາອອກງານ ເຮົາຈະບໍ່ໄດ້ລ້າງເນາະ ໝາຍຄວາມວ່າ ແຕ່ວ່າມັນກໍບໍ່ໝາຍຄວາມວ່າຊິເປື້ອນແຮງຫັ້ນດອກ ຖ້ວຍຈານເຮົາຈະຮັກສາເນາະ ແຕ່ວ່າຄວາມໝາຍວ່າກ່ອນເຮົາຈະໃຊ້ເຮົາຕ້ອງລ້າງຢູ່ແລ້ວ ລ້າງຝຸ່ນລ້າງຫຍັງຫັ້ນນະ. ອັນນີ້ແມ່ນສະບາລ້າງໃຫ້ເລີຍເນາະ ສະບາບໍ່ໄດ້ໄປໃຫ້ມັນຫຍຸ້ງຍາກຢູ່ທີ່ງານ. ອັນນີ້ເປັນງານ ສະບາຄິດວ່າເປັນງານຂອງສະບາຄືກັນເນາະ ເປັນງານ ເພາະວ່າສະບາກໍເປັນເຈົ້າພາບ ແລະສະນັ້ນແຫຼະສະບາກໍໄດ້ພາລູກລ້າງຖ້ວຍພີ່ນ້ອງ ລ້າງຖ້ວຍລ້າງຊາມ. ມື້ອື່ນແມ່ນເຮົາຈະແກ່ໄປຕອນເຊົ້າເນາະ ໄປແລ້ວກໍໃຫ້ເຂົາເຈົ້າແຟັກພີ່ນ້ອງ ໃຫ້ເຂົາເຈົ້າແຟັກແລ້ວກໍຊິຈັດຂຶ້ນໂຕະ. ແມ່ນເຮົາຈັດງານຢູ່ ມຊ ສະຫວັນ ຢູ່ໂຮງຮຽນ ມຊ ສະຫວັນ ແລ້ວກໍມີໂຕະໃຫ້ຍາຄູເນາະ ໂຕະໃຫ້ຍາຄູສັນເຂົ້າ ສັນເຂົ້າເຊົ້າ ແລ້ວກໍມີໂຕະສຳລັບແຂກ ໂຕະສຳລັບແຂກແມ່ນເປັນແຂກຜູ້ໃຫຍ່ທີ່ເຮົາຈັດເນາະ ມີຢູ່ 20 ໂຕະພີ່ນ້ອງ ມີຢູ່ 20 ໂຕະເນາະ ແລະເຫຼືອນັ້ນກໍແມ່ນຈະເປັນໂຕະຢູ່ກາງເດີ່ນຢູ່ເຕັນເນາະພີ່ນ້ອງ. ເຮົາຈະຈັດໄວ້ເປັນໂຊນ ແບບວ່າຈະມີໂຮງທານ ມີອາຫານ ຜູ້ໃດທີ່ວ່າມີປັດໄຈເນາະ ມີຢາກເຮັດບຸນເຮັດທານຮ່ວມກັນ ກໍແມ່ນໄປໂມຢູ່ຈຸດນັ້ນເລີຍພີ່ນ້ອງ. ງານນີ້ແມ່ນສະບາກໍບໍ່ມີຫຍັງ ມີແຕ່ວ່າຖ້ວຍຈານຊັບສົມບັດທີ່ມີຢູ່ແລ້ວເນາະ ສະບາບໍ່ມີເງິນຫຼາຍ ກໍເລີຍວ່າຊິ ງານກ່ອນແມ່ນສະບາບໍ່ໄດ້ເອົາຈັກກີບເລີຍເນາະ ບໍ່ໄດ້ເອົາຈັກກີບເລີຍ. ງານນີ້ແມ່ນສະບາຊິຂໍນຳເພິ່ນແຕ່ຂໍຄ່ານ້ຳມັນພີ່ນ້ອງ ເອົາແຕ່ຄ່ານ້ຳມັນ ແຕ່ຖ້າໄລ່ນີ້ແມ່ນມັນຈະຕົກຢູ່ປະມານ 2 ລ້ານກວ່າເນາະ ແຕ່ສະບາກໍຊິບໍ່ໄດ້ເອົາຫຼາຍ ເອົາແຕ່ຄ່ານ້ຳມັນລົດພໍພີ່ນ້ອງ. ໜຶ່ງຄ່ານ້ຳມັນລົດ ສອງມາແມ່ນຄ່າໄປເກັບມ້ຽນເກັບຖ້ວຍຫັ້ນແຫຼະ ເຮົາຕ້ອງໄດ້ເກັບເອງ ເຮົາເອົາໄປເຮົາກໍຮັບຜິດຊອບ ເພາະວ່າມັນກໍຊິເປັນຂອງລວມແດ່ນະ ມັນຊິຮັກສາຍາກແດ່ເນາະ ຮັກສາຍາກ ຖ້າໄປເຮືອນກໍຊິຮັກສາງ່າຍຢູ່ພີ່ນ້ອງ ຖ້າເຮົາເອົາອອກງານຫັ້ນນະ. ອັນນີ້ມັນເປັນວຽກເສີມຂອງສະບາເນາະ ຄືສະບາຈະມີຖ້ວຍມີຈານໃຫ້ຄົນເຊົ່າພີ່ນ້ອງ ບໍ່ຫຼາຍເນາະ ບໍ່ໄດ້ຫຼາຍ ເພາະວ່າເຮົາຊື້ມາທຳອິດກໍພໍດີຖືກໂຄວິດວ່າຊີ້ນະ ຖືກຊ່ວງໂຄວິດກໍເລີຍວ່າບໍ່ໄດ້ຈັດງານບໍ່ໄດ້ຫຍັງ ສະບາກໍເລີຍວ່າບໍ່ໄດ້ລົງທຶນຫຼາຍເນາະ ລົງທຶນຮອບດຽວແລ້ວກໍຖືວ່າຈົບ. ບັດນີ້ຖ້ວຍເປັນແນວໃດ ອອກງານນີ້ເນາະ ມັນຕ້ອງເຫ່ຍ ຕ້ອງແຕກ ຕ້ອງເສຍເນາະ ຖ້ວຍບ່ວງຊ່ວງຊາມຂອງເຮົາກໍບໍ່ໄດ້ຄົບມາພີ່ນ້ອງ ໄດ້ພຽງແຕ່ອາດຈະຍັງເກືອບເຄິ່ງແຫຼະເນາະ ເຄື່ອງສະບາທີ່ວ່າຫາຊື້ມາໄດ້ຫັ້ນຍັງບໍ່ຫຼາຍພີ່ນ້ອງ ກໍເລີຍວ່າຜູ້ໃດມີງານເລັກງານນ້ອຍຫາຕິດຕໍ່ມາໄດ້ ແຕ່ງານໃຫຍ່ເຮົາກະ ອາດຈະຮັບບໍ່ໄຫວຈັ່ງຊີ້ເນາະ ຖ້ວຍບ່ວງຂອງເຮົາມັນບໍ່ຫຼາຍ ວ່າຊັ້ນຊະເນາະ. ໂອເຄ ມາ ດຽວສະບາມາຕັກລ້າງນຳກັນພີ່ນ້ອງ. ຕົວນັ້ນເອົາມາລ້າງກ່ອນ ດຽວເອົາອັນນະພັດອອກ ຂີ້ຝຸ່ນນະ ນະ. ໂອ້ ສີຝົນກັບສີຈານເນາະ. ອັນນີ້ເອົາໄປ 30 ໃບ ເພາະວ່າເຮົາມີໂຕະຢູ່ 30 ຊຸດເດ້. ເບົາໆ ຈ້າ. ມາເດີພີ່ນ້ອງ ມາລ້າງຖ້ວຍຊ່ອຍສະບາເດີ ລ້າງຖ້ວຍ ລ້າງຖ້ວຍຊ່ອຍສະບາກັບນ້ອງແຫວນຈ້າ. ນີ້ ທີນີ້ຖ້ວຍລະພີ່ນ້ອງເອີຍ ຢາກໄດ້ເງິນຢູ່ ຊິໄປຫາຊື້ມາໄວ້ຖ້ວຍ ມີໄວ້ກໍສະບາຍ ສະບາຍແບບເວລາເຮົາມີວຽກມີງານກໍພໍໄດ້ໃຊ້ນະພີ່ນ້ອງ ຖ້ວຍຊາມ. ນີ້ພີ່ນ້ອງ ຖ້ວຍ ສອງກະເປົານີ້ຊິເປັນຖ້ວຍນ້ອຍເນາະ ແລ້ວໃນຖົງຢາງດຳຫັ້ນບໍ່ແມ່ນຂີ້ເຫຍື້ອເດີພີ່ນ້ອງ ຖົງຢາງດຳຫັ້ນແມ່ນເປັນອັນຈານເດີທຸກຄົນ ມີຈານແລ້ວກະຖ້ວຍນີ້ເນາະ. ອັນນີ້ໂຊນເບິ່ງນີ້ພີ່ນ້ອງ ມັນບໍ່ທັນໄດ້ແຫ້ງເນາະ ຕົວທີ່ວ່າສະບາກັບນາງແຫວນພາກັນລ້າງມື້ເຊົ້າ ມື້ຄ່ຳນີ້ນະ. ຕອນນີ້ເອົາເຂົ້າມາແລ້ວຊິເຊັດເອົາເດ້ພີ່ນ້ອງ ມື້ນີ້ຕ້ອງໄດ້ເຊັດເນາະ. ແລ້ວໆ ນີ້ພີ່ນ້ອງເອີຍ ຈັບໃສ່ຖົງຢາງແລ້ວລຽບຮ້ອຍເນາະ. ເຮົາຈະໃສ່ຖົງຢາງເພື່ອບໍ່ໃຫ້ຝຸ່ນຈັບເດ້ພີ່ນ້ອງ ບັດນີ້. ອັນນີ້ໃສ່ກະເປົາຍ້ອນຫຍັງ? ກະເປົາມັນຈະທົນພີ່ນ້ອງ ຖົງຢາງຫັ້ນຫິ້ວແລ້ວມັນຈະແຕກ ມັນຈະຂາດ. ກະເປົານີ້ທົນທານດີທຸກຄົນ ກັນທັງຝຸ່ນພ້ອມ. ຕົວນັ້ນຖົງຢາງດຳ ມື້ອື່ນແມ່ນເຮົາຈະໃສ່ເຂ່ງເນາະ ຄັນໃສ່ແຕ່ມັນບໍ່ລອດແທ້ໆ ຫິ້ວແລ້ວແມ່ນຂາດພີ່ນ້ອງ. ມື້ຄືນນີ້ກໍກຽມອັນຈຳພວກນັ້ນກໍຈົນເດິກ ໃຫ້ນັບບ່ວງໃຫ້ນາງແຫວນມື້ຄືນນີ້ ເອົາແລ້ວ. ເພິ່ນນັບອັນນັ້ນ ເພິ່ນເຮັດ ເບິ່ງໃນວິດີໂອນະ ໄປຖືກຫຍັງ? ໂອ້ຍ ນ້ຳຫອມເຫ່ຍ ເຊັດ ນ້ຳຫອມກະ 12 Pass. ອັນນີ້ຈະເປັນຖ້ວຍດິນນະ ຖ້ວຍດິນ ຖ້າຄົນທຳງານກໍຄົງຈະໄດ້ ຕ້ອງຈັດເອງນະ. ນັ້ນເປັນຂະໜົມເຊັດເນາະ ເປັນຂະໜົມເດີ ເປັນຂະໜົມນະ ນັ້ນນະ ຊິເປັນຂະໜົມ ບໍ່ນີ້ ມັນຈະເປັນຂະໜົມ ນັ້ນນະ ເປັນຂະໜົມເຊັດ ຝາແຕກເລີຍ ຝາຫ້ອງນະ ຝາຫ້ອງ ຝາດັງ ເຈົ້າກຳລັງຈະກັບ ມີອາຫານ ມີອັນນີ້ຊິໃສ່ ອາດຈະໃສ່ຊີສໃສ່ ເປັນຂະໜົມ. 2 4 6 35. ເກັ່ງງານເຮົາເອີຍ ດຽວຊິໃຊ້ເງິນບໍ່ໄດ້ເທົ່າໃດ. ສອງ ສີ່ ຫົກ ແປດ. ຮອດແລ້ວ ຫາຍໄປຫາໄມ້ນ້ຳເຢັນເລີຍ. ນີ້ ສອງ ສີ່ ຫົກ ແປດ ເດີ ໃສ່ເຕັມ ໃສ່ກອດຖ່ານ ຊິກອດໃຫ້ມັນໃສ່ ນີ້ ນະ ນີ້ຊິ ວາງໃສ່ກັນ ນີ້ ໄປກວ່າ. ນີ້ຕອນນີ້ເຮົາກະ ສະບາກັບນ້ອງແຫວນກະພາກັນເຊັດເນາະພີ່ນ້ອງ ເຊັດໄວ້ເລີຍ ທັງຖ້ວຍທັງຈານ ເຊັດໃຫ້ຮຽບຮ້ອຍ ແລ້ວກະຊິແປັກໃສ່ຖົງຢາງ ເພື່ອບໍ່ໃຫ້ຝຸ່ນເນາະ ແລ້ວເຮົາໄປມັນກະຈະໄດ້ນອນຄືນອີກຄືນໜຶ່ງເນາະ ນອນຄືນອີກຄືນໜຶ່ງ ມື້ຕໍ່ມາຈຶ່ງໄດ້ໃຊ້ເນາະ ເຮົາກະຢ້ານຂີ້ຝຸ່ນຈັບ ຢ້ານມີຝຸ່ນມີເປື້ອນອີກຫັ້ນນະ ເພາະວ່າເຮົາລ້າງຮຽບຮ້ອຍແລ້ວ ເຮົາກະຈະເຊັດໆ ແລ້ວ ແລ້ວກະຊິມັດໃສ່ຖົງຢາງ ໃສ່ກະເປົາໃສ່ຫຍັງໄວ້ຮຽບຮ້ອຍ ບໍ່ໃຫ້ຂີ້ຝຸ່ນຖືກນີ້ເນາະພີ່ນ້ອງ. ອັນນີ້ຄືສະບາກະກຽມໃຫ້ເນາະ ອັນນີ້ຄືການຊ່ວຍພີ່ນ້ອງ ຊ່ວຍເຫື່ອຊ່ວຍແຮງ ຊ່ວຍອັນຄ່າຖ້ວຍຄ່າບ່ວງກະເຄິ່ງໜຶ່ງ ເກີນເຄິ່ງແລ້ວ ສະບາເອົາແຕ່ 1 ສ່ວນ 3 ເນາະພີ່ນ້ອງ ຄ່າຖ້ວຍຄ່າຈານແມ່ນສອງສ່ວນ ແມ່ນເຮົາເຮັດບຸນໄປນຳເພິ່ນເລີຍເນາະ. ແຕ່ກ່ອນຫັ້ນສະບາບໍ່ໄດ້ເອົາຈັກກີບ ແຕ່ຕອນນີ້ແມ່ນສະບາໄດ້ເອົາຄ່າແຮງກະກຽມ ແລ້ວກະເກັບມ້ຽນເນາະ ແມ່ນສະບາໄດ້ເກັບເອງຫັ້ນແຫຼະພີ່ນ້ອງ ເພາະວ່າມັນເປັນສະຖານທີ່ລວມຫັ້ນນະ ບາງຄົນເຂົາເຈົ້າກໍຈະບໍ່ໄດ້ຢູ່ຊ່ອຍເຮົາ ເຮົາກໍຕ້ອງໄດ້ຮັບຜິດຊອບເກັບມ້ຽນເອງຫັ້ນນະເນາະ. ຄັນຄືຢູ່ເຮືອນເຂົາເຈົ້າແມ່ນເຂົາເຈົ້າຈະຈັດເກັບໄວ້ໃຫ້ເຮົາ ຈັດລຽງໄວ້ ມີແຕ່ເຮົາໄປເອົາເຄື່ອງ ແລ້ວເຮົາຈະນັບໆໆ ຄົບຕາມຈຳນວນຫຼືບໍ່ຈັ່ງຊີ້ນະເນາະ. ສະນັ້ນແຫຼະ ສະບາເຄີຍເຫັນມີບົດຮຽນນີ້ແລ້ວ ກໍເລີຍວ່າ ເອີ ໂອເຄ ສະບາຊິຂໍນຳເພິ່ນ 1 ສ່ວນ 3 ເນາະ ສະບາບໍ່ໄດ້ເອົາເບິດຫັ້ນນະພີ່ນ້ອງ. ບໍ່ລອດພີ່ນ້ອງເນາະ ຕອນນີ້ກະເດິກພໍສົມຄວນແລ້ວ ອີກໜຶ່ງຄົນກະເປັນວິນນອນຢູ່ ກະເລີຍວ່າເຮົາເຮັດສຽງດັງບໍ່ໄດ້ເນາະ ເພາະວ່າເຮັດກັບຖ້ວຍກັບຈານມັນຕ້ອງສຽງດັງກ້ອງແກ້ງກ້ອງແກ້ງຫັ້ນນະ. ສະບາກະເລີຍຢຸດໄວ້ ອັນນີ້ແມ່ນຕອນເຊົ້າ ຕື່ນເຊົ້າມາສະບາໄດ້ມາເຮັດຕື່ມພີ່ນ້ອງ ໄດ້ມາເຊັດມາຫຍັງຄືເກົ່າເນາະ. ເພາະວ່າບາງອັນເຮົາກວາດມັນກະຊິແຫ້ງແດ່ແລ້ວນະ ແຕ່ວ່າບາງອັນກະຍັງບໍ່ແຫ້ງເນາະ ສະບາກະໄດ້ເຊັດຕື່ມ. ຫຼັງຈາກນັ້ນເຮົາກະຊິແປັກໆໆ ໃສ່ຈານ ເອີ ໃສ່ຖົງຢາງເນາະພີ່ນ້ອງ ແລ້ວກະເຮົາກະຊິໄດ້ ກະຊິຕຽມຕົວໄປເນາະ. ຝາກມາເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ອັນນີ້ກໍຄືສະບາກະບໍ່ມີຫຍັງທີ່ຈະຖ່າຍຄລິບໃຫ້ທຸກຄົນໄດ້ຮັບຊົມກັນເນາະ. ອັນນີ້ກໍບໍ່ມີສາລະປານໃດ ແຕ່ວ່າເປັນການແຊປະສົບການ ແຊວຽກງານຂອງສະບາທີ່ວ່າວຽກຊີວິດປະຈຳວັນເນາະ. ອັນນີ້ແມ່ນສະບາຖ່າຍນີ້ແມ່ນພຽງແຕ່ແບບສ່ວນໃດສ່ວນໜຶ່ງເນາະພີ່ນ້ອງເນາະ. ອັນນີ້ບໍ່ແມ່ນເຮົາເຮັດເອົາ ເປັນຖ່າຍຊີວິດຕົວຈິງເນາະ ຊີວິດຕົວຈິງຂອງເຮົາແຕ່ລະມື້ແຕ່ລະວັນເຮັດຫຍັງ ແຕ່ວ່າເຮົາກໍບໍ່ໄດ້ຖ່າຍທຸກວຽກທຸກງານ ເພາະວ່າໃນການຖ່າຍຄລິບບາງອັນມັນກໍສະດວກ ບາງອັນກໍບໍ່ສະດວກເນາະພີ່ນ້ອງ. ແຕ່ວ່າກໍບໍ່ມີເນື້ອຫາສາລະປານໃດເດີພີ່ນ້ອງເນາະ. ກະຝາກເປັນກຳລັງໃຈໃຫ້ສະບາແດ່ເດີເນາະ. ສະບາກະ ເພາະວ່າສະບາກໍມັກເບິ່ງຫັ້ນນະ ຊີວິດຂອງຄົນຫຼາຍໆຄົນທີ່ວ່າສະບາເບິ່ງເນາະ ຕິດຕາມເບິ່ງວ່າ ພວກເພິ່ນເຮັດຫຍັງແດ່ແຕ່ລະມື້ແຕ່ລະເວັນເນາະ. ກໍຊິມີການປູກຜັກແດ່ ມີການເຮັດຮົ້ວເຮັດສວນ ເຮັດໄຮ່ເຮັດນາ ເຮັດນັ້ນເຮັດນີ້ ໄປມາ ໄປຫຼິ້ນໄປທ່ຽວ ໄປກິນ ໄປນັ້ນໄປນີ້ຫັ້ນນະເນາະ. ຄືສະບາກະເປັນຄລິບທີ່ວ່າເຮັດລວມເລີຍພີ່ນ້ອງ ບໍ່ມີອັນຕາຍຕົວເນາະ. ເຮົາເປັນວິຖີຊີວິດ ຫຼືວ່າສະໄຕຂອງເຮົາເນາະ. ຂົນເຂົ້າໄປ ໂອ້ ມັນຕ້ອງໄດ້ໃສ່ຖົງຢາງ. ຕອນນີ້ກໍພາກັນຂົນຖ້ວຍຂຶ້ນລົດພີ່ນ້ອງ. ເສຍດາຍລົດກໍມັນນ້ອຍໂພດເນາະ. ຢາກໄດ້ອັນກະບະ ຢາກໄດ້ລົດທີ່ວ່າເຮົາສາມາດໃສ່ເຄື່ອງໄດ້ຫຼາຍ. ອັນນີ້ແມ່ນເຮົາກໍອັດເຂົ້າໄປເລີຍພີ່ນ້ອງ ພັບຕັ້ງລົງເນາະ. ເຮົາຈະພັບຕັ້ງລົງ ແລ້ວກໍເອົາເຂ່ງຖ້ວຍ ເອົາເຂ່ງບ່ວງໃສ່ເລີຍພີ່ນ້ອງ. ສ່ຳລົດນ້ອຍແຕ່ກໍໃສ່ເຕັມທີ່ເລີຍ ເອົາໄປບາດດຽວ ຖ້ຽວດຽວຈົບພີ່ນ້ອງ. ກະຕ່າຍ ໝົດແລ້ວລະຫວາ. ບາງງານກໍໃຫ້ນ້ອງຊາຍຂົນໄປເນາະ ເພາະວ່ານ້ອງຊາຍຊິມີໂຕະຕັ້ງເຕັນ ແລ້ວກໍຄັນອອກງານກໍແມ່ນເຂົາເຈົ້າໃສ່ກະບະ ໃສ່ຮຸນໄດເຂົາເຈົ້າໄປຫັ້ນນະ. ແຕ່ງານນີ້ແມ່ນສະບາເອົາໄປເອງຫັ້ນນະ ກໍເລີຍວ່າບໍ່ຢາກລົບກວນນ້ອງເນາະ. ເຮົາສາມາດເອົາໄປໄດ້ ເຮົາກໍເລີຍໂອເຄ ເອົາລົດຂອງເຮົານີ້ໄປເລີຍພີ່ນ້ອງ. ລົດນ້ອຍພີ່ນ້ອງເອີຍ ໃສ່ແບບນີ້ ໄດ້ຮຸນໄດເນາະ ບໍ່ຮອດ 10 ປີດອກ. ໄປ ນີ້ ຕອນນີ້ກໍມາຮອດໂຮງຮຽນເປັນທີ່ຮຽບຮ້ອຍພີ່ນ້ອງ. ເດ້ ສະບາຈະພັບຕັ້ງລົງແບບນີ້ເດ້ພີ່ນ້ອງ. ດຽວໄປໃສ່ນຳອາຈານເພິ່ນນະລູກ. ສູງໂພດ. ຍັງເດີ ຜູ້ໃນກະເປົາທາງໜ້າ ໄປເອົາທາງໜ້າພຸ້ນລູກ ໄປເອົາທາງຂ້າງ. ຮະ ນີ້ ໝົດບໍ່? ເຮົາບໍ່ໄດ້ປະອັນນັ້ນບໍ່? ຖ້ວຍບ່ວງ. ຕອນນີ້ໃຫ້ລູກຫຼານນັບຖ້ວຍນັບຈານເນາະ ວ່າຄົບຕາມຈຳນວນທີ່ເອົາມາບໍ່. ໂອເຄເນາະທຸກຄົນ ອັນນີ້ກະຊິເປັນຄລິບທີ່ວ່າສະບາກະກຽມຖ້ວຍບ່ວງ ແລ້ວກະມາຮອດງານເປັນທີ່ຮຽບຮ້ອຍແລ້ວ ໃຫ້ນັກຮຽນລູກຫຼານພາກັນນັບຊ່ອຍກັນເນາະ ວ່າຄົບບໍ່ຈຳນວນຕາມທີ່ເອົາມາເນາະ. ບັດເມືອເຮົາກະຊິໄດ້ເຊັກຄືນພີ່ນ້ອງ. ໂອເຄເນາະ ສຳລັບຄລິບນີ້ກະຊິຂໍຈົບພຽງເທົ່ານີ້ກ່ອນເດີພີ່ນ້ອງ. ຝາກຂອບອົກຂອບໃຈເບິດທຸກກຳລັງໃຈທີ່ເຂົ້າມາໃຫ້ການຮັບຊົມເດີເນາະ. ສຳລັບຄລິບນີ້ ບາຍບາຍ.